ວັນທີ 27 ມີນາ 2025 ກອງສິລະປາກອນ, ກົມໂຄສະນາອົບຮົມ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ເຄື່ອນໄຫວສະແດງສິລະປະວັນນະຄະດີ ຢູ່ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ເພື່ອກຳນັບຮັບຕ້ອນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ຄືວັນທີ 5 ເມສາ 1961 ຫາທີ 5 ເມສາ 2025. ເຂົ້າຮ່ວມຊົມໂດຍ ພົນຈັດຕະວາປະລິນຍາເອກ ບົວພັນ ຟອງມະນີ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ທ່ານພັນເອກ ນາງ ໄລທອງ ໄຊຍະສອນ ຮອງຫົວໜ້າກົມໂຄສະນາອົບຮົມປ້ອງກັນຄວາມສະຫງົບ ພ້ອມດ້ວຍນາຍ ແລະ ພົນຕຳຫຼວດທັງສອງພາກສ່ວນເຂົ້າຮ່ວມ. ສຳລັບການສະແດງສິລະປະວັນນະຄະດີໃນຄັ້ງນີ້ ກໍເພື່ອເປັນການໂຄສະນາເຜີຍແຜ່ທາດແທ້ມູນເຊື້ອອັນສະຫງ່າອົງອາດ, ນ້ຳໃຈເສຍສະຫຼະອັນສູງສົ່ງ ແລະ ຜົນງານໄຊຊະນະອັນໃຫຍ່ຫຼວງ ທີ່ກຳລັງປ້ອງກັນຄວາມສະຫງົບຍາດມາໄດ້ໃນຕະຫຼອດໄລຍະ 64 ປີຜ່ານມາ, ພ້ອມທັງຍັງເປັນການຊົມເຊີຍຜົນງານອັນຍິ່ງໃຫຍ່ຂອງກຳລັງປ້ອງກັນຄວາມສະຫງົບ, ໂດຍພາຍໃຕ້ການນຳພາປີຊາສາມາດ, ສະຫຼາດສ່ອງໃສ ແລະ ເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ ຕໍ່ກຳລັງປ້ອງກັນຄວາມສະຫງົບ, ເຊິ່ງຍາມໃດກໍໄດ້ເສີມຂະຫຍາຍທາດແທ້ມູນເຊື້ອອັນສະຫງ່າງາມຂອງຕົນ, ກຽມພ້ອມປະຕິບັດໜ້າທີ່ອັນມີກຽດສະຫງ່າທີ່ພັກລັດ ແລະ ປະຊາຊົນມອບໝາຍໃຫ້ມີຜົນສຳເລັດເປັນຢ່າງດີ, ໂດຍນຳສະເໜີຜ່ານບົດເພງ, ກອນລຳ, ບົດຟ້ອນ, ບົດດົນຕີຂອງກອງສິລະປາກອນປ້ອງກັນຄວາມສະຫງົບ.